ຄືນນີ້ນະ ທາງທີມງານວ່າບໍ່ມີເສື້ອກັນຝົນນີ້ນະ ເຈ້ນ້ອມກະມາຊື້ໃຫ້ເລີຍ. ມື້ຄືນນະ ຝົນຕົກຫຼາຍແຮງ ແລະ ສ່ວນທີ່ວ່າເປັນຫຍັງຕ້ອງມອບເງິນໃຫ້ກັບຜູ້ປະສົບໄພທີ່ຕິດຢູ່ໃນຖ້ຳ ຂ້ອຍບໍ່ຮູ້ ເພາະວ່າເອື້ອຍເຂົາເຈົ້າໃຫ້ຂ້ອຍ ແລ້ວກະໃຫ້ໄປມອບເດ້ ແລ້ວກະລາວໃຫ້ທີມງານແດ່. ສ່ວນທີມງານນີ້ເຮົາຍັງບໍ່ທັນໄດ້ອັດຄລິບລົງໃຫ້ສູ່ເຈົ້າເບິ່ງເທື່ອ. ເງິນນີ້ນະ ລາວກະໃຫ້ທີມງານແດ່ ແລ້ວກະໃຫ້ຜູ້ທີ່ປະສົບໄພຢູ່ໃນຖ້ຳແດ່. ແມ່ນອັນນີ້ ແນວນີ້ແຫຼະ ເຫດຜົນທີ່ເຮົາເປັນຫຍັງເຮົາຕ້ອງອັດຄລິບເວລາມາຫັ້ນນະ ເປັນແນວນີ້ນະ. ຂະໜາດຄັນເຮົາບໍ່ອັດນະ ອີ ມາຕ້ອມແຕດນີ້ ມາເຊາະ ຄັນເຮົາບໍ່ອັດນີ້ນະ ເຂົາເຈົ້າບໍ່ຮູ້ ເປັນແນວນີ້ແຫຼະເດ້. ມີຫຼາຍຄົນໄດ້ແຊັດຫາຂ້ອຍວ່າ ເປັນຫຍັງຕ້ອງມອບເງິນນີ້ໃຫ້ກັບຜູ້ປະສົບໄພ? ຂ້ອຍບໍ່ຮູ້ ມັນບໍ່ແມ່ນເງິນຂ້ອຍ ມັນແມ່ນເງິນລາວທີ່ຝາກເຮົານະ ໃຫ້ໄປມອບໃຫ້ເຂົາເຈົ້າ ແລະ ລາວກໍມອບໃຫ້ທີມງານພ້ອມ ແລ້ວກໍມາມອບໃຫ້ຊື້ເຄື່ອງຊື້ຂອງຕ່າງໆນີ້ ລາວກໍໃຫ້ສຸດໆແລ້ວ ພຽງແຕ່ຂ້ອຍບໍ່ໄດ້ອັດຄລິບນຳທີມງານລົງຊື່ໆວ່າ ອັນນີ້ເງິນໃຫ້ທີມງານ ບໍ່ໄດ້ອັດຊື່ໆ ໂຕນີ້ນະ. ທີມງານນີ້ເຮົາກໍໃຫ້ແລ້ວ ອຳນວຍຄວາມສະດວກຫຼາຍຢ່າງ ໂຕນີ້ນະ ສຸດແລ້ວ. ແມ່ນ ຖາມຂ້ອຍນີ້ຂ້ອຍບໍ່ຮູ້ ເພາະວ່າຂ້ອຍເຮັດຕາມໜ້າທີ່ ແລະ ທຸກຄົນນະໄດ້ໝົດ ແລະ ເງິນນະທຸກບາດທຸກສະຕາງນະໄປຮອດເຂົາເຈົ້າໝົດ ໂຕນີ້ນະ. ອັນນີ້ນະ ນ້ຳຢາລ້າງຈຸດຊ່ອນເລັ້ນ ແບຣນເຈ້ນ້ອມເອງ ແບຣນເຈ້ນ້ອມເອງເລີຍ ໂຕນີ້. ນ້ຳຢາຈຸດຊ່ອນເລັ້ນ 180 ml ຄຸ້ມແຮງ ໃຊ້ໄດ້ເປັນ 2-3-4 ເດືອນ ໂຕນີ້ນະ. ຊື້ນີ້ສຸດຄຸ້ມເລີຍ ນີ້ນະ ນ້ຳຢາລ້າງຈຸດຊ່ອນເລັ້ນຂອງເຈ້ນ້ອມ. ເງິນທີ່ເຮົາຊື້ເຄື່ອງລຳລຽງໃຫ້ທີມງານນະ ເຂົາເຈົ້າແບກຂຶ້ນພູໄປແລ້ວເດີ. ແບກຈຸໜຶ່ງແລ້ວ ຍັງເຫຼືອຈຸໜຶ່ງ. ເຮົາມັນຂຶ້ນລອບທີຫຍັງແລ້ວນີ້? ລອບທີແປດ. ໂອ້ ລອບທີແປດແລ້ວ. ເຮົາຂຶ້ນລອບທີແປດແລ້ວເຮົານະ. ພູນີ້ນະ ຂຶ້ນລົງຂຶ້ນລົງ ຢ່າງໜ້ອຍຂ້ອຍກໍຫຼຸດນ້ຳໜັກ. ພໍດີຂ້ອຍກັບວຽງຈັນນີ້ ພໍດີໄດ້ 25 ໂລ. ຂ້ອຍກັບວຽງຈັນນີ້ນະ. ດຽວເຈ້ນ້ອມຊິຈັດການເອງ. ແມ່ນ ອາຫານແມ່ນຮອດ ເຂົາເຈົ້າກິນຢ່າງແນ່ນອນ. ໂຕນີ້ນະ ວ້າ ສ່ວນຂ້ອຍຊື້ເປັນເຄື່ອງ ແລ້ວກໍເປັນຜ້າເຊັດໃຫ້ກັບສາວທີ່ຢູ່ຟາກໄທຫັ້ນນະ ໃຫ້ເຂົາເຈົ້າ ແລ້ວກໍເສື້ອໂສ້ງ ແລ້ວກໍເຄື່ອງກັນຝົນ. ສົມມຸດນະ ທີມງານເຂົາເຈົ້າຕ້ອງການຫຍັງນະ ເຮົາກໍຊື້ໝົດ ແລ້ວກໍມາຜ່ານອ້າຍເພິ່ນຢູ່ລຸ່ມນີ້ ແລ້ວກໍແບກຂຶ້ນເມືອ. ມັນຊັນໂພດນະ ລົດຂຶ້ນບໍ່ໄດ້. ເວລາຖ່າຍຄລິບນີ້ເບິ່ງພູນີ້ບໍ່ໄດ້ຊັນເດ້ ຄືແບບທຳມະດານີ້ແຫຼະ ແຕ່ຂຶ້ນມາແທ້ໆນະ ຖ້າຊັນແທ້ຊັນວ່າ ແມ່ນ ໝັ້ນໃຈເຈ້ນ້ອມໄດ້. ສິນຄ້າກໍບໍ່ມີ. ຢາກໄດ້ດອກ ຢາກໄດ້ດອກ ຢາກໄດ້ໂອ້. ວ້າວ ຄັກໆໆ ຫຼຸດຫຸ່ນ. ຄັນອັນນີ້ລົງແລ້ວໂອເຄນະ. ຂາດຽວເດີສູນະ.